ສາເຫດທີ່ພວກເຮົານີ້ໄດ້ແຈ້ງ ເຮັດໜັງສືແຈ້ງອອກ ກໍຄືເພາະວ່າທາງເຮົາມີກຳມະການກັນ ແລະກໍຄວບຄຸມພະຍາດຕິດຕໍ່ລະດັບຊາດ. ໃນນາມຂອງກະຊວງສາທາລະນະສຸກນີ້ ກໍຄືກົມຂອງຂ້າພະເຈົ້ານີ້ເປັນຂອງເລຂາ, ເຮົາກໍຕ້ອງໄດ້ແຈ້ງທຸກເຫດການຕ່າງໆ ທີ່ທາງອົງການອະນາໄມໂລກປະກາດວ່າເປັນເຫດການສຸກເສີນທາງດ້ານສາທາລະນະສຸກໂລກ, ຕ້ອງໃຫ້ບັນດາຄະນະກຳມະການຮູ້ເນາະ ແລະ ໃນນັ້ນ ອົງການອະນາໄມໂລກກໍໄດ້ມີຖະແຫຼງການອອກມາວ່າ ເຖິງວ່າໄດ້ປະກາດວາລະຍົກຂຶ້ນກໍຕາມ, ແຕ່ບໍ່ໄດ້ໝາຍຄວາມວ່າພວກເຮົາຈະຕ້ອງກຳຈັດ ຫຼືວ່າຈະຕ້ອງມີມາດຕະການຫ້າມການສັນຈອນ, ການແລກປ່ຽນສິນຄ້າເນາະ. ອັນນີ້ແມ່ນເພິ່ນໄດ້ເວົ້າຢ່າງຈະແຈ້ງເນາະ. ໝາຍຄວາມສົມມຸດວ່າຄົນທີ່ໄດ້ເດີນທາງໄປຈາກກົງໂກມາຫາເຮົາເນາະ ຫຼືວ່າຈາກເຊຍຣາໂລນ ບໍ່ໄດ້ໝາຍຄວາມວ່າເຮົາຈະບໍ່ໃຫ້ເພິ່ນເຂົ້າໄດ້ເນາະ. ເຮົາມີລະບົບເຝົ້າລະວັງ, ແຕ່ວ່າບໍ່ໝາຍຄວາມວ່າບໍ່ໃຫ້ຂຶ້ນຍົນເນາະ, ບໍ່ໃຫ້ເຂົ້າປະເທດຂ້ອຍ, ຂ້ອຍຕ້ອງກວດເຈົ້າເນາະ, ກັກເຈົ້າຢູ່ດ່ານອີ່ຫຍັງບໍ່. ອັນນີ້ມາດຕະການທີ່ອົງການອະນາໄມໂລກໄດ້ເວົ້າອອກມາຢ່າງຈະແຈ້ງ ເພື່ອບໍ່ໃຫ້ບັນດາປະເທດດັ່ງກ່າວຕື່ນ. ແນ່ນອນ ອົງການອະນາໄມໂລກນີ້ຈະຈັດລຳດັບຂອງການປະກາດນີ້ ເຂົາເອີ້ນວ່າເປັນສາມໝວດໃຫຍ່. ໜຶ່ງ ໝາຍຄວາມປະເທດທີ່ໄດ້ຮັບຜົນກະທົບ ກໍຄືພວກທີ່ວ່າມັນເກີດພະຍາດ. ສອງມາ ບັນດາປະເທດທີ່ມີຊາຍແດນຕິດກັບບັນດາກົງໂກ, ເຊຍຣາໂລນເນາະ. ປະເທດລາວແມ່ນຈັດຢູ່ໃນລຳດັບທີສາມ ປະເທດທີ່ຢູ່ໄກເນາະ, ມັນຢູ່ໄກ ບໍ່ມີຄວາມອັນຕະລາຍ. ຄວາມຕຽມພ້ອມຂອງທາງຂະແໜງສາທາລະນະສຸກເຮົານີ້ມີຫຍັງ? ໝາຍຄວາມພວກເຮົາກໍໄດ້ມີ ເຂົາເອີ້ນວ່າຄູ່ມືແນະນຳ. ພວກເຮົາກໍໄດ້ມີໂປສເຕີ ຜ່ານມານີ້ກໍມີໂປສເຕີກ່ຽວກັບອີໂບລາເນາະ ເພື່ອອະທິບາຍໃຫ້ປະຊາຊົນເຂົ້າໃຈວ່າອີໂບລາແມ່ນຫຍັງເນາະ. ຖ້າມີການສຳຜັດກັບຄົນເຈັບທີ່ສົງໄສເປັນອີໂບລານັ້ນ ເຮົາຈະຕ້ອງໄດ້ລ້າງມື ສຳຜັດຕ້ອງລ້າງມືດ້ວຍສະບູສະອາດ ກໍແມ່ນສາບສະອາດເຮົາແຫຼະ ແລ້ວເຮົາກໍສາມາດປ້ອງກັນໄດ້ຫຼາຍພະຍາດ ບໍ່ວ່າໄຂ້ຫວັດ, ສັດປີກ ອື່ນໆນຳເນາະ. ນອກຈາກນັ້ນ ຢູ່ປະເທດລາວເຮົານີ້ກໍສາມາດບົ່ງມະຕິພະຍາດອີໂບລາໄດ້. ສົມມຸດວ່າມີຄົນເຈັບທີ່ວ່າສົງໄສເປັນອີໂບລາເຂົ້າມາເນາະ ເຮົາສາມາດກວດໄດ້ ເພາະເຮົາມີສະຖາບັນປາສເຕີລາວຢູ່ນີ້. ອັນນີ້ກໍຄືຢາກອະທິບາຍ ບໍ່ຢາກໃຫ້ປະຊາຊົນ ຫຼືວ່າສາທາລະນະຊົນນີ້ມີຄວາມກັງວົນເນາະ ເກີນເຫດນະ. ແມ່ນ. ບັດນີ້ແພດໝໍເຮົານີ້ ເຮົາໄດ້ມີໂຮງໝໍ ເຮົາມີໂຮງໝໍ 150 ຕຽງ ເປັນໂຮງໝໍທີ່ຮອງຮັບໃນກໍລະນີທີ່ວ່າເກີດມີຜູ້ໂດຍສານລົງຈາກຍົນແລ້ວມີອາການໄຂ້ທີ່ຄ້າຍຄືກັນກັບອີໂບລາ ທີ່ສົງໄສທີ່ສຸດຫັ້ນນະ ເຮົາຈະໝາຍຄວາມວ່າຈະຕ້ອງມີທີມງານໜຶ່ງໃດ໋ ບໍ່ໝາຍຄວາມວ່າເອີ້ນລົດອັນນັ້ນ ອີ່ຫຍັງ ລົດຮັບຄົນເຈັບຫັ້ນນະ ທີ່ວ່າທີ່ເຮົາເຫັນຫັ້ນນະ ໄປຮັບອັນຕະລາຍ ກູ້ໄພ ຄັນກູ້ໄພໄປ ກູ້ໄພຕາຍໂລດ. ໝາຍຄວາມວ່າທີມງານເຮົາຈະມີຕ້ອງທີມງານສະເພາະເນາະ ລົດກໍແມ່ນລົດສະເພາະ ໂຊເຟີຮອດໝົດ ພະຍາບານ ແພດ ໝໍ ຈະຕ້ອງໄດ້ອົບຮົມ ຈະໄດ້ຮັບຜ່ານການອົບຮົມ ມີເຄື່ອງປ້ອງກັນ.